ະບາຍດີທຸກຄົນ, ມື້ນີ້ກະໃກ້ຊິແລ້ວແລ້ວ ນາສາວສຸກ ໄຮ່ສຸດທ້າຍ. ນີ້ ຕອນນີ້ກຳລັງຊິແລ້ວເນາະ, ເວລາ 5 ໂມງແລງ ກຳລັງຊິເກັບງານ ແລ້ວກະລູກອີກມື້ໜຶ່ງກະແລ້ວແຫຼະເນາະ, ແຕ່ວ່າມັນຍາມມາຄ່ຳກ່ອນ ກະເລີຍມາຖ່າຍຄລິບກ່ອນ. ມື້ນີ້ທາງທີ່ສາວສຸກຕ້ອງການ ຄືທາງກັບຂຶ້ນມາ ມີທາງທາງກາງ ມີໄຮ່ນາສອງຂ້າງແບບນີ້ເລີຍ. ອັນນີ້ກໍເຮັດໃຫ້ຕາມສາວສຸກສັ່ງເລີຍເດີ ນີ້ເນາະ, ເຮັດໃຫ້ຕາມສາວສຸກສັ່ງເລີຍ. ຟາກນີ້ກໍໄຮ່ນາ ແລ້ວກໍຟາກນີ້ກໍໄຮ່ນາ ມີທາງຕັດກາງແບບນີ້ ເພື່ອວ່າເພິ່ນຊິໄວ້ຂົນເຂົ້າ ເພິ່ນຊິແກ່ເຂົ້າເນາະ. ທາງນີ້ບໍ່ໄດ້ເອົາຂຶ້ນສູງປານໃດ ເພາະວ່າລະດັບນ້ຳທາງເທິງນີ້ມັນຊິບໍ່ຫຼາຍປານໃດ. ລົດໄຖນ້ອຍມັນກໍລົງໄປໄດ້ແບບສະບາຍເລີຍ. ນີ້ ລົດໄຖນ້ອຍຂຶ້ນໄດ້ ລົງໄດ້ແບບສະບາຍ. ນີ້ບ່າວອາເລັກກະກຳລັງຊິເກັບງານແຫຼະເນາະ, ແຕ່ວ່າຍາມມັນຄ່ຳກ່ອນ ກໍເລີຍມາຖ່າຍຄລິບໃຫ້ພີ່ນ້ອງເບິ່ງວ່າຜົນງານບ່າວອາເລັກເປັນຈັ່ງໃດ, ສ່ຳນີ້ຜ່ານຢູ່ບໍ່? ນີ້ເນາະ ຢາກຂີ້ລ້າຍແດ່ໜ້ອຍໜຶ່ງ ເພາະວ່າມັນມີຕົ້ນໄມ້ຕັນ ບ່າວອາເລັກບໍ່ໄດ້ຫຼີກຕົ້ນໄມ້ຫຼາຍປານໃດ ມັນກໍເລີຍແບບຄົດໆມາ. ສຳລັບນາສາວສຸກກໍຈະປະມານນີ້ເລີຍເນາະທຸກຄົນ. ໂອ້ ຍັງມີໂດຣນບິນຂຶ້ນໄປສູງໆພຸ້ນເດ້ ຖ່າຍລົງມາໃຫ້ອັນພີ່ນ້ອງເບິ່ງວ່າຜົນງານບ່າວອາເລັກນີ້ເປັນຈັ່ງໃດ. ດຽວຊິເອົາອັນໂຕເກົ່າ ໂຕຍັງບໍ່ທັນໄດ້ອັນປັບນະ ມາປຽບທຽບກັບໂຕໃໝ່ນີ້ເນາະ ເປັນຈັ່ງໃດ. ໂອ້ຍ ເສຍດາຍບໍ່ມີໂດຣນມາບິນເນາະທຸກຄົນເນາະ, ຖ້າມີໂດຣນມາບິນນີ້ຄືຊິຄັກເລີຍ. ນີ້ ສີມືຂອງບ່າວອາເລັກກະບໍ່ຄ່ອຍງາມ ບໍ່ຄ່ອຍລະອຽດປານໃດເດີທຸກຄົນ, ເພາະວ່າບ່າວອາເລັກກະເປັນມືໃໝ່, ບ່າວອາເລັກກະບໍ່ເຄີຍໄປຮຽນມາແຕ່ໃສ ແລະ ບ່າວອາເລັກມີແຕ່ອາໄສປະສົບການຂອງປີນີ້ເນາະ. ປະສົບການຂອງບ່າວອາເລັກປີນີ້ກໍໄດ້ຢູ່ປະມານເຈັດແປດເຈົ້າຂອງແລ້ວ, ປະມານເຈັດແປດນາແລ້ວ. ສີມືກໍຄ່ອຍພັດທະນາໄປເລື້ອຍໆເນາະ. ຖ້າມີໂຕໃດບໍ່ງາມ ບໍ່ຄັກບໍ່ແນ່ ກໍສາມາດຕິຊົມບ່າວອາເລັກໄດ້ເດີ, ບ່າວອາເລັກຊິເອົາໄປປັບປຸງໃຫ້ມັນດີຂຶ້ນກວ່າເກົ່າ. ນີ້ ຄືນີ້ກະບໍ່ເຖິງຂັ້ນວ່າລະອຽດຄັກ ເພາະວ່າບ່າວອາເລັກບໍ່ແມ່ນລະດັບຊຽນເນາະ, ບ່າວອາເລັກກະພໍແຕ່ເຮັດທົ່ວໆໄທໆໄປໄດ້ ຕາມບ້ານຕາມເມືອງເພິ່ນເນາະ. ຊິເອົານ້ຳໄປໃຫ້ບ່າວຄູບົວຕາກ່ອນພີ່ນ້ອງ. ນ້ຳກໍບໍ່ໄດ້ຖືມາເຜື່ອ ເພາະວ່າລົດເພິ່ນມາ ຫາກໍມາຊ່ວງແລງນີ້ເນາະ, ລົດຄັນທີສອງຫັ້ນນະ ນ້ອງໂຕກຽວຊື້ມາອັນດຽວ. ນີ້ຊິລົງໄປຊິງຊ່ອງບໍ່ຈັກ ລົງໄປເບິ່ງຄັນນາ. ມາ ນ້ອງໆ ຍ່າງໄວ້ ພວກບ່າວຄູບົວຕາລົງ. ໂອ້ຍ ທັນບໍ່ນ້ອງເອີຍ? ຂີ້ດິນໄດ໋ ບ່າວຄູບົວຕາມາພີ້ກ່ອນ. ບ່າວຄູບົວຕາ ມາເບິ່ງບ່າວຄູບົວຕາດຸດດິນມື້ນີ້. ອັນນີ້ເປັນນ້ອງຊາຍເພິ່ນ ນ້ອງຊາຍບ່າວຄູບົວຕາ. ຄັນນີ້ເປີດເພງຊ່ຳເລີຍ ສະໜຸກມາກ. ເອົາບ່າວຄູບົວຕາ ອັນນີ້ ພີ່ນ້ອງ ເອົານ້ຳໃຫ້ບ່າວຄູບົວຕາ ແລ້ວກະຊິເພັ່ນໄດ້ບາດນີ້. ອ້າວ ເອົາລູກມາພ້ອມເດ້ພີ່ນ້ອງ. ນີ້ ໄປເພັ່ນບາດນີ້ເຮົາ ຢ້ານລົດໄຖດຸດເຮົາ. ເບິ່ງບ່າວຄູບົວຕາກິນກ່ອນແຫຼະ. ກິນບໍ່? ໃສ່ສະເໜ່ກໍບໍ່ເປັນຫຍັງ ບ່າວຄູບົວຕາວະ. ໂອເຄ. ໄປບາດນີ້ ແດດກະແບບແຮງເນາະມື້ນີ້ຫັ້ນນະ. ຕອນນີ້ເປັນເວລາ 4 ໂມງເຄິ່ງລະພີ່ນ້ອງ. ເບິ່ງແພນດ້າບໍ່ຢ້ານລົດດຸດເລີຍພີ່ນ້ອງ ເບິ່ງນະ ໄປນອນຢູ່ອັນນັ້ນເລີຍ. ໜຸ່ມໂສດກັບແພນດ້າ ສອງ. ບ່າວເລັກຂໍລາເບຣກວຽກອີກກ່ອນ ດຽວບ່າວເລັກຊິມາອັບເດດໃຫ້ເບິ່ງນຳຫຼັງເດີ. ຝາກເປັນກຳລັງໃຈບ່າວເລັກແດ່.